ສະບາຍດີຫຼານນ້ອຍທຸກໆຄົນ, ສຸກສັນວັນສະບາໂຕ. ມື້ນີ້ສາວຄູແຂກມີເລື່ອງຈາກພະຄຳຈະມາເລົ່າສູ່ຫຼານນ້ອຍຟັງ. ແຕ່ກ່ອນທີ່ເຮົາຈະໄປຟັງພະຄຳຂອງພະເຈົ້າ, ມາຮ່ວມໃຈກັນອະທິຖານກ່ອນເນາະ. ສາທຸການອົງພະບິດາເຈົ້າ, ພະເຈົ້າຜູ້ຊົງສະຖິດຢູ່ຟ້າແຜ່ນດິນສະຫວັນ, ຂໍຂອບຄຸນສຳລັບວັນສະບາໂຕທີ່ພະອົງຊົງປະທານໃຫ້ພວກລູກທຸກຄົນ. ຂໍພະອົງຊົງອວຍພະພອນໃຫ້ພວກລູກເຂົ້າໃຈກ່ຽວກັບພະຄຳຂອງພະອົງດ້ວຍ. ທຸກສິ່ງທຸກຢ່າງກາບທູນຜ່ານພະນາມອົງພະເຢຊູຄຣິດເຈົ້າ. ອາເມນ. ແລະ ເລື່ອງທີ່ສາວຄູຈະມາເລົ່າສູ່ຫຼານນ້ອຍຟັງໃນມື້ນີ້ ມີຊື່ເລື່ອງວ່າ ຍິງພົມມະຈາລີ 10 ຄົນ. ເມື່ອນັ້ນ ອານາຈັກສະຫວັນປຽບເໝືອນຍິງສາວບໍລິສຸດ 10 ຄົນ ທີ່ຖືໂຄມໄຟຂອງຕົນອອກໄປຮັບເຈົ້າບ່າວ. ຫ້າຄົນໃນພວກເຂົາເປັນຄົນໂງ່ ແລະ ອີກຫ້າຄົນເປັນຄົນສະຫຼາດ. ຝ່າຍພວກຄົນໂງ່ນັ້ນຖືໂຄມໄຟໄປນຳ ແຕ່ບໍ່ເອົານ້ຳມັນໄປເຜື່ອ. ສ່ວນພວກຄົນສະຫຼາດນັ້ນຖືໂຄມໄຟໄປນຳ ແລະ ເອົານ້ຳມັນໃສ່ແກ້ວໄປເຜື່ອ. ຂະນະທີ່ເຈົ້າບ່າວຍັງບໍ່ມາ, ພວກຍິງສາວທັງໝົດຕ່າງກໍເຫງົານອນ ແລະ ຫຼັບໄປ. ພໍເຖິງທ່ຽງຄືນກໍມີສຽງຮ້ອງດັງຂຶ້ນວ່າ, ເຈົ້າບ່າວມາແລ້ວ, ຈົ່ງອອກໄປຮັບເພິ່ນເທີ້ນ. ຍິງສາວທຸກຄົນຈຶ່ງລຸກຂຶ້ນ ແລະ ຈັດຕຽມໂຄມໄຟຂອງຕົນ. ແລ້ວພວກຄົນໂງ່ກໍເວົ້າກັບຄົນສະຫຼາດວ່າ, ຂໍປັນນ້ຳມັນຂອງພວກເຈົ້າໃຫ້ພວກຂ້ອຍແດ່, ເພາະໂຄມໄຟຂອງພວກຂ້ອຍໃກ້ຈະມອດແລ້ວ. ແຕ່ພວກຄົນສະຫຼາດຕອບວ່າ, ບໍ່ໄດ້ດອກ, ນ້ຳມັນມີບໍ່ພຽງພໍສຳລັບພວກຂ້ອຍ ແລະ ພວກເຈົ້າ. ຈົ່ງໄປຫາຄົນຂາຍນ້ຳມັນ ແລະ ຊື້ເອົາສຳລັບພວກເຈົ້າສາ. ແລະ ໃນຂະນະທີ່ພວກເຂົາອອກໄປຊື້ນ້ຳມັນນັ້ນ, ເຈົ້າບ່າວກໍມາຮອດ ແລະ ຜູ້ທີ່ຕຽມພ້ອມຢູ່ແລ້ວກໍເຂົ້າໄປກັບເຈົ້າບ່າວໃນງານກິນລ້ຽງສົມລົດ ແລະ ປະຕູກໍອັດ. ຫຼັງຈາກນັ້ນ, ພວກຍິງສາວຄົນອື່ນໆກໍມາຮອດ ແລະ ຮ້ອງຂຶ້ນວ່າ, ພະອົງເຈົ້າເອີຍ, ພະອົງເຈົ້າເອີຍ, ໂຜດໄຂປະຕູໃຫ້ພວກຂ້ານ້ອຍເຂົ້າໄປແດ່ທ້ອນ. ແຕ່ເພິ່ນໄດ້ຕອບວ່າ, ເຮົາບອກເຈົ້າທັງຫຼາຍຕາມຄວາມຈິງວ່າ, ເຮົາບໍ່ຮູ້ຈັກພວກເຈົ້າ. ເຫດສະນັ້ນ, ຈົ່ງເຝົ້າລະວັງຢູ່, ເພາະພວກເຈົ້າບໍ່ຮູ້ຈັກວັນ ຫຼື ໂມງນັ້ນ. ເລື່ອງນີ້ສອນໃຫ້ເຮົາເຫັນວ່າ ຍິງພົມມະຈາລີທີ່ໄດ້ເຂົ້າໄປໃນງານກິນລ້ຽງງານແຕ່ງ ກໍຄືຜູ້ທີ່ມີຕະກຽງ ແລະ ນ້ຳມັນ. ສະນັ້ນ, ຖ້າຫຼານນ້ອຍທຸກຄົນຢາກເຂົ້າໄປໃນອານາຈັກສະຫວັນຂອງພະເຈົ້າ, ທຸກຄົນຈະຕ້ອງມີພະຄຳພີ ແລະ ພະວິນຍານບໍລິສຸດ. ແລະ ຂໍ້ພະຄຳພີຂອງພວກເຮົາໃນມື້ນີ້ຄື ບໍ່ມີຜູ້ໃດຮູ້ວ່າວັນ ຫຼື ໂມງນັ້ນຈະມາເຖິງເມື່ອໃດ, ແມ່ນແຕ່ບັນດາເທວະດາ ແລະ ພະບຸດກໍບໍ່ຮູ້, ມີແຕ່ພະບິດາອົງດຽວເທົ່ານັ້ນຮູ້. ມັດທາຍ ບົດທີ 24 ຂໍ້ 36. ແລ້ວພົບກັນໃໝ່ໃນວັນສະບາໂຕຕໍ່ໄປ. ຂໍພະເຈົ້າອວຍພອນຫຼານນ້ອຍທຸກໆຄົນ.